ຂໍໂອກາດ ນະມັດຖຸລັດຕະນະຕະຍັດສະ ຂໍນອບນ້ອມແດ່ຄຸນພະລັດຕະນະໄຕ ອັນມີຄຸນພະພຸດເປັນຜູ້ສູງລ້ຳ, ຄຸນພະທຳເປັນຜູ້ສູງສົ່ງ, ຄຸນພະສົງເປັນຜູ້ປະເສີດ, ລວມກໍ່ເກີດເປັນພະລັດຕະນະໄຕໃຫ້ເຮົາເຫຼົ່າທ່ານທັງຫຼາຍໄດ້ໄປມາຈົນເທົ່າເຖິງທຸກວັນນີ້. ຂໍທຳຄວາມເຄົາລົບນອບນ້ອມຄູບາອາຈານ ພະເຖລານຸເຖລະ ທຸກໆອົງ ທຸກໆທ່ານ. ຂໍໂອກາດສະແດງທຳ, ຂໍຈະເລີນພອນມາຍັງສາມະເນນ ແລະກະແມ່ຊີແມ່ຂາວ ໝົດທຸກທ່ານທຸກຄົນ. ໂອກາດຕໍ່ໄປຕາມເວລາອັນສົມຄວນເນາະ. ເອົາ ກະເອົາມືລົງ ນັ່ງຟັງກັນຕາມສະບາຍ. ເປັນເວທີແລກທີ່ໄດ້ມີໂອກາດ ຄູບາອາຈານໃຫ້ຄວາມເມດຕາ ຂຶ້ນຄັນທຳມາສະແດງທຳ ອາດຈະຕື່ນໆ ຂັດໆ ຂ້ອງໆ ຫາກເວົ້າບໍ່ຖືກບໍ່ຕ້ອງອັນໃດ ກະຂໍອະໄພ ໃຫ້ຟັງເອົາໄປພິຈາລະນາເນາະ. ສາທຸ ຂໍໂອກາດຂ້ານ້ອຍ. ກະຊິເວົ້າເລື່ອງການປະພຶດວຸດທານະວິທີຂອງຄູບາອາຈານເນາະ. ເພາະວ່າຄູບາອາຈານພາກັນມາຢູ່ປະພຶດວັດປະຕິບັດທຳ ຢູ່ປະລິວາສະກຳ ແລະ ເປັນຊ່ວງທີ່ຄູບາອາຈານເພິ່ນໄດ້ສູດຂຶ້ນມານັດຕະຈາລິກະພິກຂຸ ແມ່ອອກກະຟັງເອົາໄວ້ ອາດຈະບໍ່ໄດ້ປະພຶດນຳຄູບາອາຈານ ແຕ່ກະໄດ້ປະພຶດສິນປະພຶດທຳ ໄດ້ມາຢູ່ຈຳສິນພາວະນາ ໄດ້ມາສະມາທານສິນອຸໂບສົດ ໄດ້ມາຮັກສາກາຍໃຈວາຈາ ໄດ້ມີໂອກາດສະຫຼະເຍົາເຮືອນບ້ານ ສະຫຼະລູກຫຼານ ມາຮ່ວມໝູ່ ມາຢູ່ນຳຄູບາອາຈານ ກະຖືວ່າເປັນບຸນອັນຫາໄດ້ຍາກ ເປັນໂອກາດທີ່ດີເນາະ. ເປັນຫຍັງຈັ່ງເວົ້າເລື່ອງຂໍ້ວັດຂອງການປະພຶດປະຕິບັດຢູ່ປະລິວາສະກຳ ປະຕິບັດທຳກຳມະຖານ? ບາງທ່ານບາງອົງເພິ່ນກະບໍ່ເຄີຍເຂົ້າ ບໍ່ເຄີຍເຮັດ ບໍ່ເຄີຍທຳ. ສຳລັບຄູບາອາຈານຜູ້ທີ່ເພິ່ນຮູ້ ຮຽນຮູ້ ເພິ່ນຮູ້ແລ້ວ ກະຂໍຍົກໄວ້ທາງສູງເນາະ ຂໍຍົກໄວ້ບົນຫົວ. ສ່ວນຜູ້ທີ່ບໍ່ທັນລະເຄີຍເຂົ້າ ບໍ່ທັນລະເຄີຍໄດ້ສຳຜັດ ແລະກະໄດ້ມີໂອກາດໄດ້ມາສຳຜັດ ບວດໃໝ່ເຂົ້າມາ ກະຖືວ່າເປັນໂອກາດທີ່ດີ ກະຈະໄດ້ແນະໄປໃນແນວທາງການປະພຶດວັດປະຕິບັດ ແລະກະຂໍ້ສິກຂາບົດກົດຂອງການຢູ່ປະພຶດປະລິວາສະກຳ ແລະກະມານັດອາພານກຳມັນຄືຫຍັງ? ສຳລັບການປະພຶດ ຂໍ້ຫຼັກໆກົດຂອງປະລິວາດກໍມີຢູ່ 94 ຂໍ້ເນາະ. ຄັນຊິເວົ້າແຕ່ປາກເປົ່າ ບໍ່ໃຊ້ຕຳລັບຕຳລາ ບໍ່ໃຊ້ປຶ້ມ ກະຢ້ານຫຼົງ ກະຊິອ່ານໄປຕາມຂໍ້ທີ່ສຳຄັນ. ນີ້ແຫຼະເນາະ ຄຸນແມ່ ແມ່ຂາວແມ່ຊີ ຄູບາອາຈານເພິ່ນວ່າ ຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມ. ແມ່ນຄວາມເພິ່ນ ບໍ່ມີຫຍັງທ່ຽງແທ້ແນ່ນອນ ແມ້ແຕ່ຄວາມຈຳ ຜ່ານໄປ ເວລາຜ່ານໄປ ມັນກະເລາະເລືອນໄດ້. ຮ່າງກາຍສັງຂານກະຄືກັນ ມື້ນີ້ໜຸ່ມສາວແຂງແຮງ ເນື້ອໜັງຂາວງາມຜ່ອງ ພໍຜ່ານໄປ ຜ່ານໄປ ມັນກະໂລຍລາ ໜັງກະຍົນ ໜ້າກະຍານ ຈາກໜັງຕຶງໆ ມັນກະເລີ່ມເປັນຂັ້ນເປັນວັກແຫຼະ ກະປ່ອຍມັນໄປຕາມເຫດ ແລະ ປັດໄຈເນາະ. ບໍ່ມີຫຍັງມັນຊິຄົງທົນຢູ່ໄດ້. ແມ້ແຕ່ຕົ້ນໄມ້ອິດປູນ ມັນກໍຍັງໂລຍລາ, ຮ່າງກາຍສັງຂານມັນກະໄປຕາມການ ແລະ ເວລາຂອງມັນ, ຂຶ້ນຢູ່ທີ່ການດູແລຮັກສາມັນໄວ້, ຮັກສາທະນຸຖະໜອມບຳລຸງ, ໃຊ້ງານມັນແລ້ວກໍຕ້ອງຮູ້ຈັກຮັກສາ, ມັນຈັ່ງຢູ່ນຳເຮົາດົນໆ, ຈັ່ງມີອາຍຸທີ່ໝັ້ນຍືນ, ຈັ່ງມີເຫື່ອແຮງຮ່າງກາຍ ເອົາໄວ້ພັກດວງຈິດດວງໃຈ. ເອົາລະ ກ້າວເຂົ້າສູ່ຂໍ້ວັດ, ຕັດໄວ້ກ່ອນເນາະ ເລື່ອງຮ່າງກາຍສັງຂານ ເລື່ອງ ເອົາເລື່ອງຫຼັກຂອງການຢູ່ປະພຶດວັດປະຕິບັດທຳຂອງຄູບາອາຈານ. ປະລິວາສະກຳມີຢູ່ສາມຂໍ້ຫຼັກໆທີ່ເພິ່ນຕັດໄວ້ຕາມຫຼັກທຳຂອງຄູບາອາຈານ ຄື ໜຶ່ງ ສະຫະວາໂສ ເພິ່ນວ່າ ຜູ້ຮ່ວມຊາຍຄາດຽວກັນ, ຢູ່ຮ່ວມຊາຍຄາດຽວກັນກັບພະປະກັດຕະຕະພິກຂຸ. ທຳຄວາມເຂົ້າໃຈກ່ອນເນາະ, ພະປະລິວາດຄືຫຍັງ? ພະອາຈານກຳຄືຜູ້ໃດ? ພະປະລິວາດ ເພິ່ນເອີ້ນວ່າ ພະປະລິວາສິກະພິກຂຸ ເປັນຜູ້ທີ່ປະພຶດວຸດທານະວິທີຢູ່. ສ່ວນພະອາຈານກຳກໍຄືພະປະກັດຕະຕະພິກຂຸ ກໍຄືພະປົກກະຕິທົ່ວໄປ ບໍ່ໄດ້ເຂົ້າສູ່ການປະພຶດ ແຕ່ຢູ່ໃນໝູ່ຄະນະສົງ ເປັນຜູ້ປະຄັບປະຄອງຄູບາອາຈານທີ່ຢູ່ປະພຶດວຸດທາວິທີ ຢູ່ປະລິວາສະກຳ. ຈັ່ງວ່າແບ່ງກັນວ່າພະລູກກຳ ພະອາຈານກຳ ນັ່ງຄົນລະຊັ້ນ ນັ່ງຄົນລະບ່ອນ, ລູກກຳນັ່ງຢູ່ຕ່ຳ ອາຈານກຳນັ່ງຢູ່ສູງ. ຈາກຜູ້ທີ່ມີພັນສາອາຍຸການ ເພິ່ນກໍລົດລະລົງມາ ຈາກທີ່ເພິ່ນນັ່ງຢູ່ຫົວແຖວ ເພິ່ນກະຖອຍຫຼັງຍ້ອນກັບຄືນມານັ່ງຢູ່ທ້າຍແຖວ. ເປັນສິ່ງທີ່ສຳຄັນໃດ໋ ຄູບາອາຈານ ໃນຫຼັກພຸດທະສາສະໜາ ພະພຸດທະອົງຊົງຕັດໄວ້ໃນຄຳສອນ. ສິ່ງທີ່ສຳຄັນຂອງການບວດເຂົ້າມາຢູ່ໃນເພດບັນພະຊິດ ເປັນສະມະນະ ເປັນຜູ້ນຸ່ງຜ້າກາສາວະພັດ ສະຫຼະທຸກສິ່ງທຸກຢ່າງ ຈາກບ້ານຈາກເຮືອນ ສະຫຼະຈາກຊັບສົມບັດທັງຫຼາຍທັງປວງ ກ້າວເຂົ້າມາສູ່ຮົ່ມກາສາວະພັດ. ຫຼັກສຳຄັນກໍຄື ສິກຂາບົດ ທຳ ວິໄນ ປະພຶດໃນທຳ ໃນວິໄນ ໃນລະບຽບ ໃນກົດ ຢູ່ໃນຂອບເຂດ ກໍຄືມີຫຼັກສິນຫຼັກທຳເປັນຂອບເຂດຂອງການບວດເຂົ້າມາ. ທາງນອກກໍຄືກົດໝາຍເປັນຂອບເຂດເນາະ. ຄັນທາງໃນຄືຄູບາອາຈານກໍຄືມີສິກຂາບົດ ມີສິນ ຫາກບວດເປັນສາມະເນນກໍມີສິນຢູ່ 10 ຂໍ້ ຫາກບວດເປັນພະເປັນຄູບາອາຈານ ຊິບວດ ຂໍອະນຸຍາດ ຊິບວດ 10 ພັນສາ 20 ພັນສາ ແຕ່ເພິ່ນກໍມີສິນຢູ່ 227 ຂໍ້. ຊິບວດເຂົ້າມາມື້ໜຶ່ງສອງມື້ ເພິ່ນກໍມີສິນ 227 ຂໍ້ສະເໝີກັນ ຢູ່ທີ່ການເຄົາລົບໃນຂໍ້ສິນ ເຄົາລົບໃນທຳໃນວິໄນ ເຄົາລົບໃນອາຍຸການພັນສາ ເຄົາລົບໃນຄຸນນະວຸດຜູ້ອາວຸໂສ. ເຮົາກະມີທຳມີວິໄນເປັນລະບຽບ ເປັນຫຼັກໆເນາະ. ແຕ່ສິ່ງທີ່ຂາດບໍ່ໄດ້ກໍຄືການຢູ່ປະພຶດປະລິວາສະກຳ ເພື່ອລົດລະອອກຈາກ ອາບັດ ຫຼືວ່າສິ່ງທີ່ເຮົາໄປຕ້ອງໄປສູນ ໄປລ່ວງເກີນໃນສິກຂາບົດ ໃນສິນ 227 ຂໍ້ນັ້ນ ໂທດກະມີຂໍ້ຍົກເວັ້ນ ມີຂໍ້ລົດລະໄດ້ ນອກຈາກໂທດປະຫານຊີວິດ. ແຕ່ຊຸມື້ນີ້ຄືຊິບໍ່ມີເນາະ ໂທດປະຫານຊີວິດ ມີແຕ່ຈຳຄຸກຕະຫຼອດຊີວິດ. ແຕ່ກະຍັງມີຜ່ອນຜັນລົງມາ ມີຂໍ້ຍົກເວັ້ນສິນວິໄນຄືກັນ ກະມີຂໍ້ຍົກເວັ້ນ ມີຂໍ້ລົດລະ ມີຂໍ້ປົດໄດ້ຄືກັນ. ຫຼັກໆແລ້ວ ໃນຈຳນວນ 227 ຂໍ້ຂອງສິນຂອງພະພິກຂຸສົງນັ້ນ ມີຢູ່ສີ່ຂໍ້ທີ່ເປັນໂທດໜັກໆ ປະຫານຊີວິດ ຄັນປຽບທາງນອກ ລົດບໍ່ໄດ້ ລະບໍ່ເປັນ ກະຄືປາລາຊິກສີ່. ປາລາຊິກສີ່ນີ້ເປັນໂທດອັນຮ້າຍແຮງ ເຖິງຂັ້ນຂາດຈາກຄວາມເປັນພະພິກຂຸສົງ ເຖິງຈະນຸ່ງຜ້າເຫຼືອງຫົ່ມຢູ່ກະໂຕ ຖ້າຫາກໄປຕ້ອງເຂົາແລ້ວ ກະບໍ່ແຕກຕ່າງຫຍັງຈາກເຮົາເອົາຜ້າໄປຄຸມຕໍ ຫຼືອຸປະມາເໝືອນຕົ້ນຕານທີ່ຖືກຟ້າຜ່າປາຍ ປາຍມັນດ້ວນແລ້ວ ບໍ່ມີວັນທີ່ຈະປົ່ງຍອດອອກແໜງໃໝ່ໄດ້. ສິນສິກຂາບົດຄືກັນ ໃນຂໍ້ພະພຸດທະອົງຊົງຕັດໄວ້ ຂໍ້ຫ້າມຫຼັກໆທີ່ສຳຄັນ ບໍ່ໃຫ້ໄປລ່ວງລະເມີດລ່ວງເກີນໄປຕ້ອງເຂົາ ກະຄືສີ່ຂໍ້. ລອງລົງມາກະຄືໂທດເບົາລົງມາ ສັງຄາທິເສດ ເປັນໂທດທີ່ປົດປົງໄດ້ ກະຄືຄູບາອາຈານໄດ້ປະພຶດ ນະເວລານີ້ ໃນຕອນນີ້ ເພື່ອອອກຈາກອາບັດນັ້ນ ເພື່ອປົດໂທດນັ້ນ ກະຄືໂທດລອງຈາກປະຫານຊີວິດ. ເອົາຫຼັກໆສີ່ຂໍ້ກ່ອນເນາະ ຄືຫຍັງ? ຂໍ້ຫ້າມຂອງພະ ໜຶ່ງ ຫ້າມເສບມິຖຸນ. ຫ້າມເສບມິຖຸນຄືຫຍັງ? ບໍ່ແມ່ນຍິງໝາກກະທຸນເດ້. ເສບມິຖຸນຄືຫ້າມນອນນຳຮ່ວມເພດກັບມາຕຸຄາມ ຫຼືວ່າຜູ້ຍິງ ແມ້ກະທັ່ງສັດເດລະສານ ຈະສອດສຽດເຂົ້າໄປແຄ່ພຽງມິດເຂົ້າສານ ຈະເປັນທາງໃດກໍດີທີ່ມີຮູ ກະຂາດອອກຈາກຄວາມເປັນພະທັນທີ ໃນຕອນນັ້ນ ເຖິງຊິຄຸມຜ້າຢູ່ກໍດີ. ຂໍ້ໜຶ່ງ. ຂໍ້ທີສອງ ຫ້າມເອົາ ຫ້າມລັກ ເປັນກົດຕາຍໂຕ. ຫ້າມມີເຈດຕະນາໄປເອົາ ໄປລັກເອົາຂອງ ໄປຕ້ອງໄປສູນຂອງທີ່ມີເຈົ້າຂອງ. ເພິ່ນຕັດໄວ້ໃນຄັ້ງພຸດທະການວ່າ ຫ້າມເອົາຂອງຜູ້ອື່ນເກີນ 5 ມາສົກ 5 ບາດ. ແຕ່ໄລ່ແລ້ວ 5 ບາດນີ້ກະ ຫ້ວຍ ຄຳ 5 ບາດ ໃນສະໄໝນັ້ນມັນກະມີຄ່າສູງກວ່າຄູ່ມື້. ນອກຈາກເຮົາບໍ່ໄດ້ເຈດຕະນາ ຫຼືວ່າບໍ່ໄດ້ຮູ້ ອາດຈະບົກຜ່ອງໄດ້, ແຕ່ຫາກຮູ້ແລ້ວເຮົາກະແກ້ໄຂປັບປຸງ ຄືຂໍ້ຫ້າມໂຕນີ້ ເພິ່ນບໍ່ໃຫ້ລັກ ບໍ່ໃຫ້ເອົາ ບໍ່ໃຫ້ໂກບໂກຍ ບໍ່ໃຫ້ເຮັດໃຫ້ຜູ້ອື່ນສໍ້ໂກງເອົາຊັບຂອງຜູ້ອື່ນ ເຮັດໃຫ້ຜູ້ອື່ນເດືອດຮ້ອນ. ບໍ່ໄດ້ແມ່ນວ່າບໍ່ໃຫ້ເອົາພໍດີ. ຄົງຈະເຂົ້າໃຈເນາະ ບໍ່ໃຫ້ລັກ. ຂໍ້ທີສາມກໍຄື ບໍ່ໃຫ້ຂ້າ ບໍ່ໃຫ້ພາກກາຍມະນຸດ ສັດເດລະສານກໍດີ ລະເວັ້ນຈາກຂໍ້ພາກກາຍ ສິນໂທດທີ່ໜັກໆ ຂໍ້ສາມ. ຂໍ້ທີສີ່ກໍຄືຫ້າມອວດອຸດຕະລິດມະນຸດສະທຳ ຫ້າມອວດຄຸນວິເສດ ຫ້າມອວດວ່າຕົວເອງມີລິດມີເດດ ມີວິຊາອາຄົມ ເຫາະເຫີນເດີນອາກາດໄດ້. ເວົ້າງ່າຍໆກໍຄືຫ້າມອວດອຸດຕະລິດມະນຸດສະທຳ, ອວດຄຸນວິເສດໃນຕົນເອງທີ່ບໍ່ມີຢູ່ຈິງ, ນອກເສຍຈາກເພິ່ນມີຢູ່ແລ້ວ, ເພິ່ນບັນລຸແລ້ວ, ເພິ່ນເຫັນແລ້ວ. ມີຂໍ້ຍົກເວັ້ນເປັນທຳ, ສະແດງທຳ ບໍ່ແມ່ນການອວດອຸດຕະລິດເນາະ. ອວດອຸດຕະລິດຄືຫຍັງ? ຄືຊວນໃຫ້ຜູ້ອື່ນເຊື່ອຕົວເອງ, ຊວນໃຫ້ຜູ້ອື່ນຫຼົງໄຫຼ. ນີ້ແຫຼະຫຼັກໆສີ່ຂໍ້. ຖ້າຫາກພິກສຸສົງອົງໃດໄປຕ້ອງເຂົາແລ້ວ ກໍຄືຂາດຈາກຄວາມເປັນພະທັນທີ. ເຖິງຊິບໍ່ມີຜູ້ຮູ້ຢູ່ກໍຕາມ, ແຕ່ກໍປຽບສະເໝືອນເຮົາເອົາຜ້າຄຸມຕໍ່, ບໍ່ມີຫຍັງແຫຼະ. ລອງລົງມາກໍຄືສັງຄາທິເສດ 13 ຂໍ້ ເປັນໂທດລອງຈາກໂທດປະຫານຊີວິດ. ເປັນໂທດທີ່ປົດໄດ້ປົງໄດ້. ຖ້າຫາກຕ້ອງເຂົ້າໄປແລ້ວກໍມາຮັບສາລະພາບ, ມາປົດມາປົງໃໝ່ເອົາໃໝ່, ມາລົດມາລະ, ມາເຂົ້າສູ່ວຸດທານະວິທີ, ເຂົ້າສູ່ການປະພຶດ, ມາສະແດງຄວາມບໍລິສຸດຄືນຕໍ່ໝູ່ສົງ. ໃຫ້ຮູ້ວ່າເຮົານີ້ອາດຈະໄປລ່ວງເກີນເຂົາແລ້ວ, ເພື່ອຄວາມສະບາຍໃຈ, ເພື່ອໃຫ້ສິນເຮົາກັບມາສົມບູນບໍລິສຸດຄືເກົ່າ. ຊົງຮັກສາສິນຮັກສາວິໄນ, ສ່ຳຮັກສາຊີວິດຂອງຕົນ. ເພາະວ່າວິໄນທຳ ສິນສິກຂາບົດນີ້ເປັນສິ່ງທີ່ຈຳເປັນຂອງພະ, ເປັນສິ່ງທີ່ສຳຄັນທີ່ຕ້ອງຮັກສາໄວ້ເນາະ. ລອງລົງມາອີກ ອະນິຍົດສອງຂໍ້ ລອງຈາກໂທດທີ່ເບົາຈາກປະຫານຊີວິດ ເບົາລົງມາອີກ, ລອງລົງມາອີກ ກໍຄື ນິດສັກຄິຍະປາຈິດຕິຍາ 30 ຂໍ້. ລອງລົງມາ ປາຈິດຕິ 92 ຂໍ້. ລອງລົງມາ ປະຕິເທ ສີ່ຂໍ້. ລອງລົງມາ ເສຂີຍະວັດ 72 ຂໍ້. ລອງລົງມາ ສັດຕະຫະກະລະນີຍາ ສອງໝວດ ຈົນຮອດ 227 ຂໍ້ ກະເປັນໂທດ. ເອົາແຫຼະເນາະ ຄົງຈະເຂົ້າໃຈ. ເຂົ້າເລື່ອງປະລິວາດ ປະລິວາສະກຳລ່ວງໄປແລ້ວ ທີ່ນັບໄດ້ ປົກກະຕິແລ້ວຕາມຄູບາອາຈານເພິ່ນໄດ້ຕັ້ງຫຼັກໆ ກະມີຢູ່ເກົ້າລາຕີ 10 ມື້ ຄືຢູ່ປະລິວາດນີ້ສາມລາຕີ ແລ້ວກະຂຶ້ນສູ່ມານັດຫົກລາຕີ ຈັ່ງຄົບສົມບູນໃນການປະພຶດຖານະວຸດທີ ຢູ່ປະພຶດວັດປະຕິບັດທຳປະລິວາສະກຳຂອງຄູບາອາຈານ. ແຕ່ກະອີງຕາມບາງຖິ່ນບາງບ່ອນຂອງຄູບາອາຈານຜູ້ເພິ່ນເຂົ້າກັນ ບາງອົງເພິ່ນກະເຂົ້າເປັນເດືອນ ບາງອົງເພິ່ນກະເຂົ້າເປັນປີ. ຈະນີ້ເອົາໂອກາດ ຂໍອະໄພເນາະ ຂໍຕັດບົດອອກ ເອົາເລື່ອງຂຶ້ນມານັດ. ມານັດກະມີຢູ່ສີ່ຂໍ້ຫຼັກໆ ທີ່ໃຫ້ລະມັດລະວັງກັນ. ກະຄືໜຶ່ງ ສະຫະວາໂສ ສະຫະວາໂສ ຢູ່ຮ່ວມຊາຍຄາດຽວກັນກັບພະປະກະຕະຕະພິກຂຸ ກະຄືພະອາຈານກຳ ຫ້າມນອນຮ່ວມກັນ ຫ້າມລ່ວງຊາຍຄາ ຫຼັງຈາກສະມາທານວັດແລ້ວ. ສອງ ວິບປະວາໂສ ຢູ່ໃນອາວາດ ຫຼື ຖິ່ນບໍ່ໃຊ່ອາວາດ ທີ່ບໍ່ມີສົງຢູ່ເປັນເພື່ອນ. ສາມ ອະນາໂລຈະນາ ບໍ່ບອກອາການທີ່ຕົນປະພຶດມານັດທຸກວັນແກ່ພະປະກະຕະພິກຂຸ ແລະ ອາຄັນທຸກະ ທີ່ຍັງບໍ່ບອກໃນວັນນັ້ນ. ສີ່ ອຸນີຄະນີຈະລະນັງ ປະພຶດໃນຂະນະອັນຜ່ອງ ອັນບົກຜ່ອງ. ພະອາຄັນທຸກະ ພະມານັດຕະຈາລິກະ ພະປະກະຕະຕະພິກຂຸ ລວມແລ້ວ ຜູ້ຢູ່ມານັດກະຄືພະມານັດຕະຈາລິກະພິກຂຸ ພະອາຈານກຳກະຄືພະປະກະຕະຕະພິກຂຸ ສ່ວນພະອາຄັນທຸກະເດບາດນີ້ ອາຄັນທຸກະຄືພະຜູ້ທີ່ຢູ່ເຂດອື່ນວັດອື່ນ ແລະ ລ່ວງກ້າວເຂົ້າມາໃນສະຖານທີ່ທີ່ເພິ່ນປະພຶດຢູ່ ເຮົາຕ້ອງໄດ້ບອກຫັ້ນນະ ບອກອາການທີ່ຕົນປະພຶດຢູ່ຕອນນີ້ ໃຫ້ແກ່ຜູ້ທີ່ມາເຢືອນ ກະຄືພະອາຄັນທຸກະ ພະແຂກ ພະທີ່ມາຢ້ຽມເນາະ ໃຫ້ເພິ່ນຮູ້. ບາດທີນີ້ ການຢູ່ບົກຜ່ອງ ການຢູ່ອັນຜ່ອງ ກະຄືຢູ່ບໍ່ມີພະປະກະຕະພິກຂຸ ພະອາຈານກຳຢູ່ດ້ວຍ. ເຮົາເປັນພະ ຜູ້ຢູ່ມານັດຕອນໃດ? ຕອນທີ່ເຮົາສະມາທານ ສະມາທານຕອນແລງ ແລ້ວກະບອກວັດ ຕອນນັ້ນເຮົາຈະເລີ່ມນັບລາຕີ ເພາະວ່າມີຂອບເຂດຢູ່ຫົກລາຕີໃນການຢູ່ມານັດ. ຄັນຄົບຫົກລາຕີແລ້ວກະສົມບູນ ຈັ່ງອອກອາພານໄດ້ ຈັ່ງລຽກເອີ້ນເຂົ້າໝູ່ສົງໄດ້. ຖ້າຫາກຢູ່ປະພຶດບໍ່ຄົບໃນຫົກລາຕີແລ້ວ ກະຖືວ່າບົກຜ່ອງ ຍັງອອກອາພານບໍ່ໄດ້ ຍັງເອີ້ນເຂົ້າໝູ່ສົງບໍ່ໄດ້. ດັ່ງນັ້ນ ການທີ່ຈະອອກຈາກອາພານໄດ້ ກະຕ້ອງມີຄູບາອາຈານ ໝູ່ຄະນະຮ່ວມ ເພື່ອບໍ່ໃຫ້ບົກຜ່ອງຈຳນວນ 20 ຮູບ ມານັ່ງປົກອອກອາພານ ເອີ້ນເຂົ້າໝູ່ສົງໄດ້. ຖ້າຫາກຄະນະສົງບົກຜ່ອງບໍ່ຄົບໃນຈຳນວນ 20 ຮູບ ນອກຈາກເຮົາຊິຢູ່ສະຖານທີ່ຖິ່ນປັດຊິມະ ກະຄືເຂດນອກ ເຂດທີ່ບໍ່ມີພະ ຫາບໍ່ໄດ້ອີ່ຫຼີ ບໍ່ຄົບຕາມຈຳນວນ ເບິດທ້ອງຖິ່ນນັ້ນມີຈຳນວນສ່ຳນັ້ນ ແຕ່ວ່າຕ້ອງການຢູ່ໃນການປະພຶດ ເພິ່ນກະຍົກເວັ້ນ. ຖ້າຫາກຢູ່ໃນຖິ່ນໃນເມືອງທີ່ມີຄູບາອາຈານເກີນຈຳນວນ ມີຈຳນວນ 40-50 ຮູບ ຖ້າຫາກບົກຜ່ອງ ຫຼືວ່ານິມົນຄູບາອາຈານບໍ່ຄົບ 20 ຮູບ ກະຖືວ່າບົກຜ່ອງ ບໍ່ສາມາດໃຫ້ອະນຸຍາດອອກອາພານະກຳໄດ້. ຄົງຈະເຂົ້າໃຈເນາະ. ຂ້າຊິໄລ່ຄົບຮອດ 94 ຂໍ້ ຄືຊິຍາວວົກວົນ. ຄູບາອາຈານບາງອົງບາງທ່ານເພິ່ນກະໄປເຂົ້າການປະພຶດປະຕິບັດຫຼາຍໆທີ່ຫຼາຍໆບ່ອນ ແຕ່ລະສະຖານທີ່ກະໄດ້ອາການຂໍ້ວັດຄືກັນ ແຕ່ອີງຕາມສະຖານທີ່ ອີງຕາມສະພາບແວດລ້ອມ ອີງຕາມຄວາມເປັນຈິງ. ເອົາແຫຼະເນາະ ມື້ນີ້ ຄວາມຈິງແລ້ວກະບໍ່ພ້ອມປານໃດທີ່ຈະສະແດງທຳ ເພາະວ່າຄູບາອາຈານໃຫ້ຄວາມເມດຕາ ກະເລີຍນ້ອມຮັບ. ອາຈານເອງ ອາຍາເອງກະບໍ່ຮູ້ວ່າຈະໄດ້ຂຶ້ນຄັນທະມາດນັ່ງເທດ ກະສີສັ່ນໆເຊັນໆ ສົງໄສຕື່ນເນາະ. ເອົາໄວ້ມີໂອກາດໜ້າ ຫາກຜິດພາດບົກຜ່ອງກະຊິແກ້ໂຕໃໝ່ ຊິຊ້ອມມາດີໆ ຊິໄປນັ່ງສະມາທິຄັກໆ ຈັ່ງຊີ້ ຄ່ອຍໆກ້າວຂຶ້ນ. ມື້ນີ້ໂດດຂຶ້ນໂລດມື້ນີ້ເນາະ. ຕື່ນແດ່ ອາຍນຳ ເຂີນກະປານນັ້ນ ເວົ້າກະອາດຈະວົກວົນສັບສົນ ແມ້ແຕ່ໃຫ້ສິນກະຍັງອ່ານປຶ້ມ ຢ້ານລືມ. ເຮັດຈັ່ງໃດເນາະ ມັນບໍ່ທ່ຽງແມ່ອອກ. ຊິເລີ່ມຂຶ້ນຫົວຂໍ້ໃດເນາະບາດນີ້? ເວົ້າຈັກເລັກຈັກໜ້ອຍ ເປັນຄະຕິທຳໃຫ້ຍາດໃຫ້ໂຍມຜູ້ມາຢູ່ຮ່ວມ ມາຈຳສິນພາວະນາ ແມ່ຂາວແມ່ຊີຜູ້ທີ່ຢູ່ຮ່ວມກັນມາ ໄປພິຈາລະນາກັນ. ຈິດຕັງ ທັນຕັງ ສຸຂາວະຫັງ ຈິດທີ່ຝຶກດີແລ້ວ ຍ່ອມນຳສຸກມາໃຫ້. ຈິດທີ່ຝຶກດີແລ້ວ ຄືຈິດທີ່ບໍລິສຸດ, ຈິດທີ່ວ່າງ, ຈິດທີ່ຜ່ານການຫຼອມມາ, ຜ່ານການປະຕິບັດມາ, ຝຶກມາຄັກ ຈັ່ງຊິນຳສຸກມາໃຫ້. ກະຄືເຮົາພາກັນເຮັດຢູ່ທຸກວັນທຸກວັນນີ້ແຫຼະ ເປັນການຝຶກການຫັດ ເປັນການຂັດການເກົາ ເປັນການລິເລີ່ມ ເພື່ອຊິໄດ້ສະມາທິ ເພື່ອຊິໄດ້ສະຕິ ເພື່ອຊິທ່ຽງ ເພື່ອຊິນັ່ງຕັ້ງຈໍກໍໄດ້ ມັນກະບໍ່ໄດ້ງ່າຍເນາະ. ນັ່ງ 3 ມື້ນີ້ຍັງແອວບິດລົງຄົງ 5-6 ມື້ໄປກະພໍທ່ຽງແດ່ຈັກໜ້ອຍ. ພໍເຮັດໄປເຮັດໄປ ຫຼາຍເທື່ອຫຼາຍທີ ຜ່ານຫຼາຍເວທີ ມັນກະຄົງຈະທ່ຽງ ກະສະຕິກະຄົງຈະພໍໄດ້. ທຸກສິ່ງທຸກຢ່າງເພື່ອຊິໄດ້ມາ ບໍ່ແມ່ນຂອງງ່າຍເນາະ. ຖ້າຫາກເຮົາບໍ່ໄດ້ລົງມືເຮັດ ຖ້າຫາກເຮົາບໍ່ໄດ້ປະຕິບັດຈິງ ຊິເອົາມາໂລດຄົງເປັນໄປໄດ້ຍາກ. ຜູ້ອື່ນເວົ້າ ຜູ້ອື່ນບອກ ຖ້າຫາກຕົນບໍ່ໄດ້ໄປສຳຜັດ ກະຍັງບໍ່ສາມາດສະຫຼຸບໄດ້ວ່າມັນແມ່ນແທ້ ມັນຈິງ. ຜູ້ເພິ່ນເຮັດໄດ້ກະໄດ້ ແຕ່ເພິ່ນມາບອກໃຫ້ເຮົາໃຫ້ໄດ້ຄືເພິ່ນ ແລະ ເຮົາບໍ່ເຮັດ ບໍ່ລົງມືທຳ ຄືຊິບໍ່ໄດ້ຄືເພິ່ນ ໄດ້ແຕ່ຄິດເນາະແມ່ອອກ. ຄ່ອຍຝຶກຄ່ອຍຫັດໄປ ຜ່ານໄປມັນຫາກຊິໄດ້ໄປເອງ. ຂັນຕິ ວິລິຍະ ຫິລິໂອດຕັບປະ ອົດກັ້ນອົດທົນນັ້ນແຫຼະ. ທົນແລ້ວທົນອີກ ທົນແລ້ວທົນອີກ ມັນຫາກຊິເປັນໄປ ຫາກຊິໄດ້ມາ. ສະມາທິ ສະຕິ ປັນຍາ ມັນກະຕ້ອງຜ່ານການຫຼໍ່ການຫຼອມ ການຂັດການເກົາ ການຮຽນ ການຮູ້ ການໄດ້ເຮັດໄດ້ທຳດ້ວຍຕົນເອງ. ໄດ້ມີໂອກາດ ຄູບາອາຈານພາເຮັດພາທຳ ມີໂອກາດໄດ້ມາຢູ່ຮ່ວມ ກະເປັນບຸນແລ້ວ. ສຸຂາ ສັງຄັດສະ ສາມັກຄີ ສາມັກຄານັງ ຕະໂປ ສຸໂຂ. ຄວາມສຸກຊິເກີດຂຶ້ນໄດ້ ຄວາມສຳເລັດຊິເກີດຂຶ້ນໄດ້ ບຸນຊິເກີດຂຶ້ນໄດ້ ເລີ່ມແລກກໍເກີດຈາກຄວາມສາມັກຄີ, ຄວາມສາມັກຄີກັນ ຈັ່ງເກີດເປັນຄວາມສຸກຂອງໝູ່ຂອງຄະນະໄດ້, ເກີດເປັນຄວາມສຳເລັດໄດ້. ບຸນຈະເກີດຂຶ້ນໄດ້ ກໍເກີດຂຶ້ນດ້ວຍຄວາມປີຕິຍິນດີ, ດ້ວຍຄວາມພໍໃຈ. ເກີດຈາກຄວາມສຸກ, ບຸນເກີດຈາກຄວາມສຸກ. ຖ້າເຮົາມີຄວາມສຸກແລ້ວ ໃຈມັນກໍເປັນບຸນ, ຄິດໄປອັນໃດກໍເປັນບຸນເບິດ. ໝູ່ຮ້າຍກໍຍັງຄິດວ່າເປັນບຸນໄດ້ເນາະ, ເພາະວ່າເຮົາມີຄວາມສຸກ. ແມ້ແຕ່ສຽງຮ້າຍກໍກາຍເປັນບຸນ ເພິ່ນວ່າ. ຄິດຫາທຳບໍ່ພໍ້ແມ່ອອກມື້ນີ້ ຈັກຊິເວົ້າຫຍັງຕໍ່ໄປ, ຄືຊິໄດ້ສ່ຳນີ້, ຄືຊິສຸດປຸດໂຕນເວທີ. ນັ່ງໄປອີກຈັກໜ້ອຍນີ້ ຢ້ານເຫື່ອອອກຢູ່. ກະສາທຸໂມທະນາບຸນເດີ້ ທີ່ໄດ້ມາຮ່ວມກັນ, ເຮົາມີບຸນຈັ່ງໄດ້ມາເຫັນກັນ. ເຮົາໄດ້ມາຮ່ວມກັນ ບໍ່ແມ່ນເລື່ອງບັງເອີນເນາະ, ຄົງຈະເປັນບຸນເກົ່າ. ໝູ່ເຮົາເຈົ້າຂ້ອຍເຫຼົ່າທ່ານທຸກຄົນ ຄົງຈະເຄີຍເປັນພີ່ເປັນນ້ອງກັນ, ເປັນພໍ່ເປັນແມ່, ເປັນຍາຕິໂກໂຫຕິກາ ຕັ້ງແຕ່ອະດີດຕະຊາດ, ແຕ່ເຮົາກໍບໍ່ສາມາດຊິລ່ວງຮູ້ໄດ້. ຈະໄດ້ມາພໍ້ກັນໃນພົບໃນຊາດນີ້, ໄດ້ມາເກີດເປັນມະນຸດ, ໄດ້ມາເກີດເປັນຄົນ, ໄດ້ມາພົບພໍ້ພຸດທະສາສະໜາ, ໄດ້ມາເຫັນຄູບາອາຈານ, ໄດ້ມາຢູ່ປະພຶດປະຕິບັດ, ໄດ້ມານັ່ງສະມາທິພາວະນາ, ໄດ້ມາເສຍສະຫຼະໃຫ້ທານ, ໄດ້ມາຮັກສາສິນ, ໄດ້ມາຈະເລີນພາວະນາຄົບສາມປະການຕາມທີ່ພະພຸດທະອົງຊົງຕັດໄວ້ໃຫ້ໝູ່ເຮົາເຫຼົ່າທ່ານໄດ້ພາກັນເຮັດກັນທຳ. ຫຼັກສຳຄັນສາມຂໍ້ ກໍຄື ທານ ສິນ ພາວະນາ. ຖ້າເຮົາປະຕິບັດໄດ້ຢູ່ສະໝ່ຳສະເໝີ ສ່ຳນີ້ເຮົາກໍເປັນມະນຸດຜູ້ປະເສີດແລ້ວ, ເປັນມະນຸດຜູ້ທີ່ປະເສີດສຸດ. ກໍຂໍໃຫ້ທຸກທ່ານທຸກຄົນ ມີສະຕິ, ມີສະມາທິ, ມີປັນຍາ, ເຂົ້າເຖິງສິນເຖິງທຳໄດ້, ທຳຈິດທຳໃຈໃຫ້ສະຫງົບໄດ້, ຕັດກິເລດຕັນຫາໄດ້, ໃຫ້ມີແຕ່ບຸນເກີດຂຶ້ນ, ໃຫ້ມີແຕ່ຄຸນງາມຄວາມດີ, ໃຫ້ມີແຕ່ສິນແຕ່ທຳເຂົ້າສູ່ຈິດສູ່ໃຈທຸກທ່ານທຸກຄົນ. ອາດຕະມາພາບເອງກະ ຄູບາເອງກະເປັນພະໃໝ່ໃຫຍ່ລຸນ ບວດເຂົ້າມາກະບໍ່ທັນລະຮຽນຮູ້ ບໍ່ທັນລະຮູ້ຈັກຫຼາຍ, ເອົາສ່ຳພໍໄປໄດ້ ກະຄ່ອຍເປັນຄ່ອຍໄປເນາະ. ສ່ຳສະຕິປັນຍາ ສ່ຳບຸນສ່ຳບາລະມີ ສ່ຳທີ່ຮຽນຮູ້ມາໄດ້ ກະຍັງດີໃຈຢູ່ແມ່ອອກ ທີ່ໄດ້ມາຮ່ວມຄູບາອາຈານ, ບໍ່ຄິດວ່າຊິບວດມາດົນປານນີ້ຊ້ຳ. ວ່າຊິບວດພັກຜ່ອນ, ບວດແທນຄຸນບິດາມານດາ, ບວດປະຈັກ 7 ມື້ ດ້ວຍບຸນດ້ວຍກຸສົນ, ດ້ວຍຄວາມເຊື່ອ, ດ້ວຍຄວາມສັດທາໃນພຸດທະສາສະໜາ, ຈັ່ງວ່າຢູ່ມາໄດ້ຮອດ 7 ປີເອົາຊື່ໆ ກະຊິພະຍາຍາມຢູ່ຕໍ່ໄປເລື້ອຍໆ ກະໃຫ້ມີໂອກາດໄດ້ມາຮ່ວມກັນ ມີງານໃດກະໃຫ້ໄດ້ພົບກັນ ຢ່າຖິ້ມວັດຖິ້ມວາ ຢ່າຖິ້ມການປະພຶດປະຕິບັດຂອງຄູບາອາຈານ ຊ່ອຍກັນອຸປະຖຳປະຖາກວັດວາສາສະໜາ ທະນຸບຳລຸງຄູບາອາຈານ ສ້າງໜໍ່ແໜງພຸດທະສາສະໜາຕໍ່ໄປເດີ. ມີໂອກາດກະ ຫາກມີໂອກາດ ຫາກໄດ້ສະແດງທຳ ກະຄົງຈະໄດ້ຍິນໄດ້ຟັງກັນໃນໂອກາດໜ້າ. ມື້ນີ້ເອົາສ່ຳນີ້ ຈົບໄວ້ ໂຈະໄວ້ກ່ອນ. ຂໍລົງຈາກເວທີ ຂໍອະນຸຍາດໃນສິ່ງທີ່ເວົ້າ ອັນໃດມັນຜິດ ມັນພາດ ມັນບໍ່ຖືກບໍ່ຕ້ອງ ຟັງໄປແລ້ວມັນສັບສົນວົກວົນ ກະຂໍໂທດຂໍອະໄພນຳທຸກທ່ານທຸກຄົນ. ຂໍໂອກາດນຳຄູບາອາຈານເດີ ຂ້ານ້ອຍ. ສາທຸ ເອວັງ ກໍມີປະກາລະເຊັ່ນນີ້.